ຖ້າກິນເຫັດປວກແລ່ນເດີ ຢ້ານປີໜ້າພຸ້ນແຫຼະເນາະ ຄັນມັນຊິຂຶ້ນເນາະ. ໄລ່ເດີນລົງນີ້ອີກແມ່ເນາະ. ໃສ່ປຸຍຄອກ ໃສ່ຂີ້ງົວບໍ່? ໃສ່ຂີ້ງົວແຫຼະ ໃສ່ຂີ້ງົວໃຫ້ດິນມັນງາມ ເຫັດຈັ່ງຂຶ້ນ. ເດັດແກ້ວມະຂາມໄວ້ ມະຂາມກິນໄດ້ເດ້ ມະຂາມມັນບໍ່ຫຼົ່ນ. ຜັກນ້ອຍໆ ເຮົາໃສ່ປຸຍກໍໄດ້ລະບໍ່ແລງ ຮະ ໃສ່ປຸຍ. ພວກບໍ່ໄດ້ຂຶ້ນບໍ່ແຖວນີ້ແຫຼະ ບໍ່ເຫັນນະ ໄດ້ສະ ພວກຂຶ້ນເຕັມໜຶ່ງ ໄດ້ສະ ພວກ ມີແຕ່ພວກ ຮະ ໂຕພວກ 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 ພວກມັນໄຕ່ເຕັມໜຶ່ງເລີຍເດ້. ແຊບຄັກ ໃສ່ຂີ້ເລື່ອຍບໍ່ນະ? ໃສ່ຂີ້ເລື່ອຍ ອັນນີ້ມັນເປັນອາຫານປວກ ຄັນຂີ້ງົວລະເປັນອາຫານຂອງເຫັດປວກ ຂີ້ເລື່ອຍລະເປັນອາຫານຂອງປວກ ຂີ້ເລື່ອຍລະເປັນອາຫານຂອງປວກ ເອີ ຂີ້ງົວລະເປັນອາຫານຂອງເຫັດປວກ. ເຮົາບໍ່ມີເຟືອງເນາະ ເອົາເຟືອງມາປົກໃສ່ເນາະ. ໃຫ້ປວກມັນຂຶ້ນມາກິນ ເອົາເຟືອງມາໃສ່ເນາະ. ແມ່ເອົາກອງໄມ້ເຮັດກອງໃຫ້ມັນກິນ ທັງຂີ້ເລື່ອຍທັງກອງໄມ້. ເດ້ ເອົາປັກຕົວນີ້ໄປກໍ ໃສ່ຫົວເຊື້ອ ແລ້ວເຮົາໃສ່ຂີ້ງົວ ແລ້ວເຮົາໃສ່ຂີ້ເລື່ອຍ ແລ້ວເຮົາກໍຫົດນ້ຳໄປເລື້ອຍໆ ຈັກໜ້ອຍໄດ້ຫົວເຊື້ອ ເຮົາກໍເອົາຫົວເຊື້ອໄປຫົດ. ດຽວເຮົາບຳລຸງດິນໄປກ່ອນ ເກືອອັນນັ້ນກ່ອນ. ຈັກໜ້ອຍສະໄລລົງອີກລະເດີ. ສະໄລເດີ. ຮ້ອນແຮງໆ ນີ້ແມ່ໃສ່ປຸຍແບບນີ້ນີ້ ຄັນຮ້ອນແຮງໆ ຂຶ້ນມາແລ້ວກະຝົນຕົກລົງມາແລ້ວມັນກະຂຶ້ນເອງ. ອັນນີ້ກ້ອນນີ້ມັນເຄີຍຂຶ້ນ. ວ່າແຕ່ພວກຂຶ້ນໄປກິນໝົດເລີຍ. ເຮົາຊິໃສ່ຂີ້ເລື່ອຍ ເຮົາຊິໃຫ້ເຫັດຂຶ້ນ ໃຫ້ປວກມັນມາກິນຂີ້ເລື່ອຍ. ເຫັດປວກເດ້ ບ່ອນນີ້ແຕ່ເກົ່າເຫັດປວກມັນຂຶ້ນເດ້ ປ່າເຫັດປວກແຫຼະ ມັນແຫ້ງໂພດເນາະ ມັນແຫ້ງໂພດ ມັນເປັນ ມັນສະອາດໂພດ. ຕົ້ນດູ່ນະ ເຄີຍມີແຕ່ຕະກີ້ ເຈົ້າມາຫາກິນແຖວນີ້ ເຮົາເອົາຂີ້ງົວກັບເຮົາເອົາອັນຂີ້ເລື່ອຍໄປໃສ່ບ່ອນຕົ້ນດູ່ນັ້ນເນາະ. ຫົດນ້ຳໄກໂພດເນາະ. ບໍ່ຮູ້ແຫຼະ ຫົດນ້ຳໄກໂພດ. ໄປໃສ່ປຸ໋ຍຢູ່ໃສນີ້? ໄປໃສ່ໃຫ້ໝາກຖົ່ວນີ້ເດ້ ຖົ່ວມັນຂຶ້ນມານະ. ແຕ່ມາເຮັດສວນນີ້ ແມ່ກໍມີເວລາໄດ້ເບິ່ງລຸງພົນຢູ່ບໍ່ນີ້? ມີ ຕອນເຊົ້າແມ່ກໍເບິ່ງ ກາງຄືນກໍເບິ່ງວ່າລະແມ່. ກາງຄືນກໍເບິ່ງ ກ່ອນນອນກໍເບິ່ງ ຕື່ນເຊົ້າມາກໍເບິ່ງ ບໍ່ອຶດເນາະເວລາເນາະ. ຕິດຕາມລຸງພົນປ້າແຕນ FC ລຸງພົນປ້າແຕນ. ຖາມແມ່ ແມ່ເລື່ອງຫຍັງກ່ຽວກັບລຸງພົນ ດຽວນີ້ແມ່ຮູ້ຈົນໝົດ. ຂະໜາດເຮັດສວນນີ້ຍັງຍາດເວລາເບິ່ງກັນໄດ້ ບໍ່ໄດ້ເບິ່ງຫຼາຍຄືແຕ່ກີ້ ເບິ່ງໜ້ອຍລົງ ແຕ່ຮູ້ເລື່ອງໝົດທຸກເລື່ອງ. ໜ້ອຍລະບໍ່ນີ້ ເບິ່ງຕອນເຊົ້າກັບກາງຄືນເນາະ. ກາງຄືນນີ້ 1 ໂມງ 2 ໂມງແລ້ວບໍ່ກາງຄືນ? ບໍ່ແລ້ວນະ ຂອງຕອນດຶກ. ບໍ່ຮອດບໍ່ຄວາມໝາຍນີ້? ກໍເບິ່ງຢູ່ ກໍຮອດຢູ່ສະ ຄັນຊັ້ນນະ. ຕອນໃດເຂົາເວົ້າມີເລື່ອງເດັດໆ ເດັດໆ ກໍຢາກເບິ່ງເລີຍ. ຄືຍັງບໍ່ຂຶ້ນເລີຍເນາະ ບໍ່ແມ່ນມັນບໍ່ຂຶ້ນແລ້ວບໍ່ຈັກຢູ່ນີ້. ຮະ? ຫຼືມັນຂຶ້ນຊ້າບໍ່? ຢ້ານໃນມັນບໍ່? ຢ້ານອັນ ໃນມັນໄກ່ເອົາໄປໝົດແລ້ວ. ນົກຕິບໍ່? ເພິ່ນວ່າມີນົກວ່າຊັ້ນ. ນົກມີນົກຫຍັງ ມີໄກ່ນີ້ແຫຼະ. ເຂົ້າໄປຈັ່ງມັນກໍເລັ່ງປຶດໆຂຶ້ນມາເລີຍ. ໄດ້ຂຶ້ນມາເຕັມໜຶ່ງແລ້ວເດ້. ບັກນີ້ຈຳດິນເລີຍ. ມັນກໍເລັ່ງປຶດໆຂຶ້ນມາ. ອັນນີ້ບ້າຫົດແຮງ ຫົດແລ້ວມັນເປັນກອງແບບນີ້. ເອີຍ ເພິ່ນມີຄວາມສຸກ ເພິ່ນໄດ້ຫົດ ບໍ່ໃຫ້ເພິ່ນຫົດກໍບໍ່ໄດ້. ຫັກຈົນເປັນກອງເທົ່າດຽວ. ອ້າວ ມັນຄືມີມົດວະ? ມົດກໍໄດ້ຕິ. ຕົວນີ້ຈັກເມັດຫຍັງ ມັນບໍ່ຂຶ້ນເລີຍນີ້. ຍັງອັນຖືກໄກ່ສັບໝົດລະ ເມັດມັນ. ຢູ່ເຮືອນເຮົາກໍມີແຕ່ກົກຖົ່ວນີ້ ມັນຂຶ້ນ ຈັກຖົ່ວຫຍັງຢູ່ເຮືອນເຮົາ? ເອົາຖົ່ວຍາວກິນລະເດີຊະ. ກິນລະ ໄດ້ຫຼາຍຜັກລະເດີຊະ. ບໍ່? ຖົ່ວແບບດຽວກັບນີ້ບໍ່ ຢູ່ເຮືອນເຮົາກະ? ບໍ່ ອັນນີ້ໝາກຖົ່ວພູ. ຖົ່ວເປັນຜັກເດ້ອັນນີ້. ຂຶ້ນຫຼາຍຂະໜາດອັນນີ້ ຖົ່ວພູ. ປູກເອົາຕົ້ນໝາກຫວ້າ ຕົ້ນໝາກຫວ້ານີ້ ຫວ້າໃຫຍ່. ສີ່ໂຕກົກຖົ່ວນີ້ນຳແມ່ນີ້ ເຖິງຢູ່ບໍ່ສາຍນະ? ຖ້າເບິ່ງຖົ່ວພູລະຊິງາມກວ່ານີ້ ເພາະວ່າຍາມຝົນນີ້ຖົ່ວພູມັນງາມ. ມັນຂຶ້ນແລ້ວເປັນຕາໜ່າງໄປເລີຍໄດ໋ນີ້ເນາະ. ປ້າຊິບໍ່ໄດ້ຊື້ຖົ່ວພູລະປີນີ້ ເພິ່ນມັກເດ້. ກິນຫຍັງລາວກໍກິນໄດ້ນຳຖົ່ວພູໄດ໋. ແມ່ນຫຍັງລາວກໍກິນນຳໄດ້ ຖົ່ວພູນະ.